ສະບາຍດີພີ່ນ້ອງ ສະຫວັດດີຄ່ະ Welcome back to Tip Channel ເດີພີ່ນ້ອງ. ສະບາຍດີແລງມື້ວັນທີ 15 ເນາະ ເຊິ່ງຕອນນີ້ທິບກຳລັງຊິເດີນທາງໄປທີ່ເຮືອນຫົວໜ້າເນາະ ທີ່ວ່າທິບເຄີຍເຮັດວຽກນຳຢູ່ທີ່ໂຮງງານໂຕໂຢພີ່ນ້ອງ. ເຊິ່ງມື້ນີ້ເພິ່ນມີງານບາຍສີສູ່ຂວັນເນາະ ທີ່ວ່າຫົວໜ້າຮຽນຈົບເນາະ ກໍຄືແບບເພິ່ນໄປຕໍ່ປະລິນຍາເອກຢູ່ທີ່ຕ່າງປະເທດເນາະ ແລ້ວເພິ່ນກໍຈົບຮຽບຮ້ອຍ ແລ້ວເພິ່ນກໍເລີຍຈະຈັດງານບາຍສີສູ່ຂວັນນີ້ແຫຼະພີ່ນ້ອງ. ຕອນນີ້ກຳລັງເດີນທາງໄປກັບເອື້ອຍນ້ອຍ ເພິ່ນບໍ່ຢາກອອກກ້ອງເນາະ ເພິ່ນບໍ່ໄດ້ແຕ່ງໜ້າ. ຕອນນີ້ກຳລັງເດີນທາງຢູ່ພີ່ນ້ອງ. ມື້ວານນີ້ທິບບໍ່ໄດ້ຖ່າຍຄລິບເນາະ ວານນີ້ໄປກິນເຂົ້າກັບແມ່ເຈນເນາະ ແລ້ວກະໄປສົ່ງເພິ່ນທີ່ສະໜາມບິນເນາະ ຫາກບໍ່ໄດ້ຖ່າຍຄລິບມື້ວານນີ້ພີ່ນ້ອງ. ເຊິ່ງຕອນນີ້ເພິ່ນກະກັບເມືອຮອດອັງກິດເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ກໍໜ້າຈະຮອດບ້ານຮອດເຮືອນຮຽບຮ້ອຍແລ້ວພີ່ນ້ອງ. ແຕ່ວ່າທິບກໍຍັງບໍ່ທັນໄດ້ກັບບ້ານເທື່ອເນາະ ໜ້າຈະອີກປະມານ 2-3 ວັນ. ຕອນນີ້ເຮົາກໍມາຮອດເຮືອນຫົວໜ້າເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ກຳລັງຈອດລົດ ແທນໆໆ. ຕອນນີ້ງານກຳລັງເລີ່ມພີ່ນ້ອງ ຈັດໂຕະຈັດຕັ່ງ ແລ້ວກະທາງດ້ານໃນເພິ່ນກະກຳລັງຊິສູ່ຂວັນ. ພີ່ນ້ອງຍັງຈື່ໄດ້ບໍ່ ຕອນນັ້ນທິບກໍເຄີຍມາຕອນງານວັນເກີດຫົວໜ້າເນາະ ຕອນມາວຽງເທື່ອທີ່ແລ້ວ. ວະໂທ ມິເກເຕ ພູມມາ ຈະຍັນຕຸ ເທວາ ສະຣັດຖະວິສະເມ ຍັກຂາ ກັນທະພະນາຄາ ຕິສັນຕາ ສັນຕິເກຍັງ ມຸນິວະຣະຈະນັງ ສາທະໂວ ເມ ສຸນັນຕຸ ອະຫັນໂທ ເສ ເສ ເສ. ອ່ານໃສ່ ອ່ານ ເຈົ້າວ່າຕຸ້ຍ. ໄປແນະນຳເພິ່ນເນາະ ຕາມທີ່ເຮົາສຳຜັດໄດ້ເນາະ ເພິ່ນຊິເຮັດເປັນ ທາງນີ້ເປັນໂຊນອາຫານພີ່ນ້ອງ ຈັດແບບເປັນຮ້ານອາຫານເທິງເຮືອເລີຍ. ເຮືອໂຕນີ້ບໍ່ແມ່ນຢູ່ເທິງນ້ຳເດ້ພີ່ນ້ອງ ຢູ່ເທິງໂຄກ. ອັນນີ້ເປັນຜັດຂີ້ເມົາບໍ? ຜັດກະເພົາ ຜັດພິກໄທ ຜັດພິກໄທໃສ່ແລ້ວເນາະ ຜັດພິກໄທດຳ. ແມ່ນ ພິກໄທດຳ. ທາງນີ້ເພິ່ນຜັດໝາກຖົ່ວ ຖົ່ວໄຟຂຶ້ນອັນນັ້ນເດ້ ໄຟບໍ່ຂຶ້ນບໍ່? ບັນຍາກາດຍາມມື້ແລງພີ່ນ້ອງ ຕອນນີ້ກຳລັງໃກ້ຊິຄ່ຳ. ກີ້ຜັກລວມເຈົ້າໄດ້ກິນບໍ່? ຜັກລວມມັນເຂົາເຈົ້າໄປກິນແລ້ວສອງ ນີ້ຍັງຈານດຽວນີ້. ນີ້ ກິນນີ້ມີແຕ່ສາມຈານ. ສັ່ງເອົາເດີ ເອົາຈັກແນວລະຈັກຈານນະ. ເປັນຈັ່ງໃດຈອຍ ຄືຊຶ້ງໆ? ທາງນີ້ກໍເປັນໂຊນໂຟກຊອງ ຫຼືວ່າໂຊນວົງດົນຕີພີ່ນ້ອງ. ກິນເດີ ບໍ່ມີຫຍັງສູ້ນະ ບໍ່ມີຫຍັງສູ້ກິນ. ໂອ້ຍ ເຫຼືອເຟືອເລີຍ ເສຍດາຍອາຈານນົກເສືອຄັບ. ກາຍເປັນຄົນ. ຊອກຜົວໃຫ້ເພິ່ນເດີ. ບໍ່ຮູ້ ຊີ້ນງົວຕິ? ຊີ້ນງົວ ຊີ້ນງົວອາຈານ. ງົວແທ້ນະ. ວິດີໂອ ວິດີໂອແລ້ວບັດນີ້ນະ. ວິດີໂອໄດ້ອາຈານ ວິດີໂອ. ສຽງເພງສຽງລຳໃນນັ້ນກໍຊິມອບໃຫ້ທາງດ້ານພວກໂຂງ ມາພ້ອມກັບສິລະປະດົນຕີຂອງພວກເຮົາເນາະ ທັງມືກີຕາ ທັງມືຄີບອດຂອງພວກເຮົາ ກໍຢາກເຊີນທາງທ່ານພວກໂຂງ ສຽງເພງສຽງລຳ ເພິ່ນຍັງເອົາເລົາໄຫສາກ່ອນເນາະ. ຄັນຖ້າເອົາເລົາໄຫກໍຊິຮ້ອງທັງສິລະປິນຂອງພວກເຮົາເນາະ ຄັນລາຍການຖ້າເພິ່ນຈັກບຶດຈັກຄາວ ທາງທ່ານພວກໂຂງເຮົາ ເອົາສິລະປິນນັກຮ້ອງເຮົາບາດນີ້ ທາງທ່ານພູມິນ ອິນສອນ ບໍ່ຜູ້ໃດ ເອົາທາງອາຈານໄຊພິນ ອິນສອນຊະເນາະ ເປັນກຽດ ເປັນກຽດອັນຍິ່ງໃຫຍ່ ເອົາຮຽນເຊີນທາງອ້າຍໃຫຍ່ເຮົານີ້ ທາງທ່ານພວກໂຂງບາດນີ້ ມອບສຽງເພງສຽງລຳໃຫ້ ທາງເຈ້ໃຫຍ່ໃຈດີເພິ່ນວ່າ ຢາກຍິນສຽງທາງທ່ານພວກໂຂງບາດນີ້ ເປັນກຽດອັນສູງສົ່ງເນາະ. ທາງທ່ານຮອງເຈົ້າຂອງເຮົາ ກໍມອບໃຫ້ ບໍ່ຕອບສະໜອງກໍຊິບໍ່ໄດ້ ທາງເຈ້ໃຫຍ່ໃຈດີເຮົາເນາະ ຢູ່ເປັນ 2 ເດືອນ ເຊີນເດີ ທາງອ້າຍໃຫຍ່ເຮົາເນາະ ບາດນີ້ຊວດໆກັນ ເຊີນທາງທ່ານພວກໂຂງ ຂໍສຽງຕົບມືອີກຕື່ມໜຶ່ງພີ່ນ້ອງເນາະ ທາງຮອງເຈົ້າຂອງ ກໍເປັນກຽດໃຫ້ທາງວົງດົນຕີສາມອ້າຍນ້ອງອິນສອນເຮົາຕື່ມອີກເທື່ອໜຶ່ງເນາະ ກໍຫຼາຍໆພາກສ່ວນນີ້ບໍ່ເຄີຍເນາະ ບາດນີ້ເຊີນທາງທ່ານພວກໂຂງເນາະ ຮຽນເຊີນບາດນີ້ ເອົາໄມໃຫ້ເພິ່ນບາດນີ້ອາຈານ ທາງທ່ານພວກໂຂງ ທ່ານຮອງເຈົ້າເມືອງ ບາດນີ້ຮຽນເຊີນທາງທ່ານຜູ້ມີກຽດ ພໍ່ຫຼວງສາມັກຄີເຮົານີ້ ຝົນຕົກແລ້ວກໍເຊົາ ຮອງເຈົ້ານະຄອນ ຮອງເຈົ້າຄອງນະຄອນຫຼວງ ດຽວໆ ຮອງເຈົ້າຄອງນະຄອນຫຼວງ ທາງທ່ານພວກໂຂງ ເອົາ ຮຽນເຊີນ ຮຽນເຊີນບາດນີ້ ຂໍ້ມູນອາດຈະບໍ່ຜິດແລ້ວບາດນີ້ ຮອງເຈົ້າຄອງນະຄອນຫຼວງ ຮຽນເຊີນບາດນີ້ ທັງສິລະປະດົນຕີເຮົາກໍເສບໃຫ້ບາດນີ້ ໂຍນຍາວກັນບາດນີ້ເນາະ ບາດນີ້ທັງອັນດາເຕັ້ນ ຫຼືທັງຜູ້ເສບຜູ້ສາວ ທັງນັກຮຽນສິລະປະດົນຕີ ເຮົາກໍຂຶ້ນເວທີກັນໄດ້ນຳເດີ ເອົາ ຮຽນເຊີນທາງທ່ານພວກໂຂງບາດນີ້ ສວດໆ ເວົ້າແທ້ຫຼືເວົ້າຫຼິ້ນ? ເອົາຈັງຫວະລຳວົງເນາະ ຊິເມື່ອຍສັກກາບໍ່ເມື່ອຍແລ້ວ ທັກທາຍຄູ່ສາວ ເສົາເດີພີ່ນ້ອງ ສະບາຍດີມື້ໃໝ່ເນາະ ມື້ວັນທີ 16 ມື້ຫວຍອອກພໍດີເນາະ. ເຊິ່ງມື້ນີ້ທິບກະສຳເລັດພາລະກິດຢູ່ທີ່ວຽງຈັນແລ້ວພີ່ນ້ອງ. ທີ່ທິບຂຶ້ນມາວຽງຈັນກະຄືມາສະແດງຄວາມຍິນດີກັບອ້າຍແຈັກ ແລະກະນ້ອງຕູເນາະ ທີ່ວ່າເພິ່ນໄດ້ເຂົ້າພິທີໝັ້ນໝາຍເນາະ. ເຊິ່ງທາງຄອບຄົວອ້າຍແຈັກກະໄດ້ເລົ່າທິບ ທິບກະເລີຍມາ. ພໍທິບມາຮອດວຽງ ຫົວໜ້າທີ່ໂຮງງານທໍ່ນ້ຳໂຕໂຢທີ່ທິບເຄີຍເຮັດວຽກ ເພິ່ນກະໄດ້ຂ່າວເນາະວ່າຊິມັດແຂນອ້າຍໃນມື້ວານນີ້ ຫຼືວ່າມັດແຂນຫົວໜ້າເນາະ ທີ່ວ່າເພິ່ນໄດ້ຮຽນຈົບມາແຕ່ຕ່າງປະເທດ ພີ່ນ້ອງ ກະຄືຮຽນຈົບມາຈາກຫວຽດນາມ. ແລະກະແຂກສ່ວນຫຼາຍທີ່ພີ່ນ້ອງເຫັນໃນຄລິບກະຄືເປັນຄູອາຈານທີ່ຢູ່ໂຮງຮຽນທີ່ຫົວໜ້າທິບໄປຮຽນນັ້ນເອງ. ແລະກະຫົວໜ້າທິບນີ້ກະຄືເປັນອາຈານຂອງທິບເນາະ ທີ່ວ່າໄດ້ຮຽນຢູ່ທີ່ມະຫາໄລ ເພິ່ນກະເປັນຄົນສອນທິບມາເນາະ. ແລະກະຊຳນານ ຊຳນານກະຄືເຈົ້າຂອງບັນຊີທີ່ພີ່ນ້ອງໂອນເງິນຫັ້ນເນາະ ກະຄືເປັນລູກສິດເພິ່ນຄືກັນນີ້ແຫຼະ ແລະກະຮຽນນຳກັນກັບທິບນີ້ເນາະ. ສຳລັບຕອນນີ້ແລ້ວວຽກຢູ່ວຽງຈັນແລ້ວ ທິບຊິເຮັດຈັ່ງໃດຕໍ່ ຫຼືວ່າໄປຖ່າຍຄລິບທາງໃດໃຫ້ພີ່ນ້ອງເບິ່ງ ກໍຕ້ອງລໍລຸ້ນໃນຕອນຕໍ່ໄປເນາະ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າ ສະບາຍດີ.